ເປີດພາບມາພີ່ນ້ອງເອີຍ ມາທີ່ເຮືອນນ້ອງດາ ບ້ານປາລາຍ. ແຕ່ວ່າເຫັນແຕ່ທີມງານເຂົ້າມາ ແຕ່ວ່າທາງບ່າວມິກເອງກໍບໍ່ທັນໄດ້ເຂົ້າມາພີ່ນ້ອງເອີຍ. ເຮືອນລາວ ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ Channel ເນາະ ບໍ່ວ່າຊິຢູ່ຝັ່ງໄທ ຫຼືຝັ່ງລາວ ຫຼືຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ໂອເຄພີ່ນ້ອງ ໄປເບິ່ງເຮືອນນ້ອງເພິ່ນກ່ອນເນາະພີ່ນ້ອງເນາະ. ຄັ້ງແລກທີ່ບ່າວມິກໄດ້ເຂົ້າມາເຮືອນນ້ອງດາ. ໂອ້ ກົກທຸລຽນ ພວກເປັນດອກພີ່ນ້ອງເອີຍ. ກຳລັງບໍ່ໄດ້ໃຫຍ່ພີ່ນ້ອງເອີຍ. ເບິ່ງຫ້ອງນ້ຳ ແອ້ມສັງກະສີ ແຕ່ວ່າລຸໝົດແຫຼະ. ໂອ້ ມີຄອກເປັດຄອກໄກ່ອີກ. ເຂົ້າມາເບິ່ງທາງຫຼັງເຮືອນນ້ອງເພິ່ນ. ໂທ້ ພີ່ນ້ອງເອີຍ ສະພາບເຮືອນກະຊິສັ່ນແດ່ເດີພີ່ນ້ອງເດີ ກະຂໍໂທດຂໍອະໄພເດີ ເພາະວ່າບ່າວມິກກະໄດ້ເວົ້າຢ້ຳໆເນາະ ເພາະວ່າມັນບໍ່ມີກັນສັ່ນ ແລ້ວກະໂທລະສັບລຸ້ນນີ້ມັນບໍ່ມີກັນສັ່ນພີ່ນ້ອງເອີຍ. ຖ້າວ່າພາບໜ້ອຍໜຶ່ງກະຊິສັ່ນ ການເຄື່ອນໄຫວເຮົາຍ່າງ. ໄປຫາທາງນ້ອງເພິ່ນເຮັດອີ່ສັງເດ້ຕອນນີ້ເນາະ. ໂອເຄພີ່ນ້ອງເອີຍ. ຕີນບັນໄດເຮືອນ ຖືວ່າໄມ້ກົ້ມໝົດ ເອົາມາເຮັດນີ້ ເບິ່ງ ເຂົ້າມາຫາທາງນ້ອງເພິ່ນ ກຳລັງຫົດນ້ຳພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ເຮັດອີ່ສັງນີ້? ຫົດຜັກ. ຫົດຜັກ. ແມ່ນ. ໂອ້ ງາມເນາະ ສວນຄົວນ້ອງເພິ່ນງາມອີ່ຫຼີພີ່ນ້ອງເອີຍ. ປູກຂາຍບໍ່? ຄັນງາມກະຊິຂາຍ ບໍ່ງາມກະກິນເອງ. ເອົາເຮັດນີ້ໄດ໋. ແມ່ນ. ໂອ້ ຍັງບໍ່ທັນມາ ຄັນມາກະຊິເລາະຂາຍ. ຈັກເດືອນລະປູກໄດ້ນີ້ ຈັກເດືອນລະ? ບໍ່ຮູ້ແຫຼະ ອີ່ແມ່ລາວປູກ. ໂອ້ ບໍ່ຮອດເດືອນຕິ? ຄືຊິບໍ່ຮອດເດືອນດອກເນາະ. ແມ່ນ. ນ້ຳປະປາບໍ່ໃຊ້ນີ້? ນ້ຳ ບໍ່ແມ່ນ ນ້ຳສ້າງ. ນ້ຳສ້າງບໍ່? ແມ່ນ. ໂປ້ມເອົາບໍ່ນີ້? ແມ່ນ. ໂອ້ ນ້ຳອ່າງ ພວກພໍ່ເຖົ້າຂໍໃຊ້ນຳ ເຂົາບໍ່ມີນ້ຳ. ຂໍໃຊ້ນຳເຂົາ. ແມ່ນ. ແລະ ບໍ່ໄດ້ເສຍອີ່ສັງບໍ່ໃຫ້ເຂົາ? ກະເສຍຄ່າໄຟ. ເສຍຄ່າໄຟ. ໂອ້ ມາຫານ້ອງເພິ່ນພີ່ນ້ອງເອີຍ. ອອນຊອນຜັກນ້ອງເພິ່ນ ຜັກຂົມ ງາມໆ ພີ່ນ້ອງ. ຝຸ່ນທຳມະຊາດ ວ່າເຟືອງ. ໄປໃສມື້ນີ້? ໄປທາງສວນ. ທາງສວນ. ຈັກມື້ແລ້ວໄປ? ໄປໄດ້ສອງມື້. ສອງມື້ແລ້ວ. ໄປແຕ່ຕອນເຊົ້າ ຕອນແລງບໍ່ໄດ້ໄປ. ໄກບໍ່ໄປທາງສວນ? ໄກ ຕິດກັບບ້ານຫ້ວຍແລ. ຫ້ວຍແລພຸ້ນ. ແມ່ນ. ໂອ້ ຂີ່ລົດໄປບໍ່? ຍ່າງເອົາ. ຍ່າງເອົາ. ເຮົາບໍ່ມີລົດ. ຫ້ວຍແລກະ ໂອ້ ຊິບໍ່ໄດ້ຫ້າຫົກຫຼັກພຸ້ນບໍ່? ກວ່າບໍ່? ບໍ່ຮູ້ແຫຼະ ບໍ່ຮູ້ຈັກປະມານ. ຕາມທີ່ບ່າວມິກກໍເຄີຍເຂົ້າໄປບ້ານຫ້ວຍແລ້ນີ້ກໍ ຮູ້ຈັກບໍ່ບ່າວ? ບໍ່. ບໍ່. ເຄີຍເຫັນບໍ່? ບໍ່ເຄີຍເຫັນ. ບ່າວມິກເດີ. ບ່າວມິກ. ໂດຍ ບ່າວມິກ Channel. ບ່າວມິກ Channel. ໂດຍ. ບັນຍາກາດຍາມແລງພີ່ນ້ອງເອີຍ. ພໍໄດ້ກິນຢູ່ເນາະ. ພໍໄດ້ກິນຢູ່. ແກ້ໄຂ ຊຸບຜັກບ້ານໆ ພີ່ນ້ອງເອີຍ. ມີຜັກຂົມ ຜັກກາດ ຫອມບົ່ວ ຫອມຊີ ນ້ອງເພິ່ນປູກ ແຕ່ວ່າບໍ່ມີຜັກອີ່ຂູເນາະ. ເດ້ ຜັກອີ່ຂູ. ໂອ້ ນານເບິ່ງຫັ້ນອີກ. ນີ້ ໜ້ອຍໜຶ່ງ. ໂອ້ ຜັກອີ່ຂູ. ແມ່ນ. ຜັກອີ່ຂູໝົດ ໝົດຫອມຊີຢຽບແຫຼະ. ຄືຊິໄວ້ແນວເລີຍເນາະ ເປັນດອກອັນນີ້. ແມ່ນແລ້ວ. ແນວມັນເລີຍ. ເນາະ ໄປວຽກ ວຽກຫຼາຍບໍ່ຊ່ວງນີ້? ກໍຫຼາຍຢູ່. ຫຼາຍຢູ່. ອໍ ກໍເຫັນແຕ່ທາງບ່າວຕູນ ທີ່ເພິ່ນໄດ້ເຂົ້າມາກ່ອນເນາະ ພີ່ນ້ອງເນາະ ເພາະວ່າບ່າວຕູນ ແລ້ວກໍບ່າວເຈັບ. ຂຸດເອົາບໍ່ນ້ຳສ້າງ ຫຼືວ່າເຂົາ ແມ່ນແລ້ວ ຫຼືວ່າເຂົາເຈາະ? ຂຸດເອົາແລ້ວກໍໃສ່ໂປມ. ຂຸດເອົາ. ແມ່ນ. ໂອ້ ຈັກແມັດຂຸດນີ້? 2 ແມັດ. ຮະ? 2 ແມັດ. 2 ແມັດ. ອ້າວ ກໍບໍ່ເລິກຕິເນາະ? ບໍ່ເລິກ ແຕ່ວ່າມັນມີນ້ຳ ມັນໄກ. ໂອ້ ມັນໄກ ຢູ່ຫຼັງບ້ານພຸ້ນ. ສະແດງວ່າທໍ່ນີ້ໄກເຕີບບໍ່ ແຕ່ສ້າງນີ້? ໄກ. ໂອ້ ໄກ ແຕ່ບໍ່ແມ່ນຂອງເຮົາ ຂອງພວກເຂົາ ຂອງພີ່ນ້ອງ. ໂອ້ ຂອງເຂົາ ເຮົາຂໍໃຊ້ນຳ. ເສຍແຕ່ຄ່າໄຟຊື່ໄດ້. ເສຍແຕ່ຄ່າໄຟທຸກເດືອນ. ບາງເດືອນກໍເຂົາ ບາງເດືອນກໍເຮົາ ກໍບໍ່ມີ. ຖ້າເວລາມີກໍຈັ່ງຊ່ອຍເນາະ. ແມ່ນ. ອໍ ນ້ອງດາຕິນ້ອງຊື່? ແມ່ນແລ້ວ. ນ້ອງ ຢູ່ທີ່ວ່າ ນ້ຳ ພໍໄດ້ແກ້ໄຂຄອບຄົວພີ່ນ້ອງ. ນີ້ຄືໝາກແຕງບໍ່? ແມ່ນ. ແຕ່ມັນບໍ່ງາມ ປູກລ້າໆບໍ່ໄດ້ກິນ. ຕົວນີ້ຊິເປັນ ຢູ່ລາວເອີ້ນໝາກອຶພີ່ນ້ອງ ແຕ່ວ່າທີ່ໄທນີ້ໜ້າຈະເປັນຟັກທອງ. ນີ້ເດ້ ເປັນໝາກແລ້ວເນາະ. ໂອ້ ບ່າວມິກມັກປະເພດແກງໃສ່ໜໍ່ໄມ້. ເຄີຍແກງບໍ່? ເຄີຍ. ໃສ່ໜໍ່ໄມ້ໃດ? ບໍ່ເຄີຍ ແກງແຕ່ໝາກອຶ. ໝາກອຶນີ້ໃດ? ແມ່ນ. ແກງໃສ່ ແກງກັບໜໍ່ໄມ້ ກໍແຊບຢູ່ບໍ່? ແຊບ. ເຄີຍກິນ. ແຕ່ວ່າບ່າວມິກມັກ ເຄີຍກິນລະ. ຖ້າວ່າແກງໜໍ່ໄມ້ນີ້ ໂອ້ ມີໝາກອຶ ຫຼືວ່າຟັກທອງນີ້ໃສ່ ມັນຊິອອກມັນໆແດ່. ທາງສວນປູກມັນບໍ່ ຫຼືເຮັດຊະ? ແຕ່ວ່າຊິປູກມັນ ຄັນວ່າບໍ່ມີລຳມັນກໍຈຳເປັນຕ້ອງສັກເຂົ້າໄຮ່. ສັກເຂົ້າໄຮ່ບໍ່? ແມ່ນ. ອໍ ອາຊີບຫຼັກໆເຮັດຫຍັງຢູ່ບ້ານ? ກະບໍ່ມີຫຍັງເດ້ ບໍ່ມີ ເພາະວ່າບໍ່ມີດິນຄືເຂົາ. ບັດໄປທາງສວນນີ້ ທາງດິນໃຜ? ກະດິນເຮົານີ້ແຫຼະ ກຳລັງທາງ ກຳລັງທາງ ດິນກະບ່ອນດຽວຫັ້ນແຫຼະ. ໂອ້ ຄັນມີດິນຜູ້ອື່ນເຂົາໃຫ້ເຊົ່າ ຄັນມີເງິນກະຢາກເຊົ່າ ບໍ່ມີກະບໍ່ໄດ້ເຊົ່າແລ້ວນຳເຂົາ. ເຊົ່າເອົາ. ແຕ່ກີ້ຂີດຢາງ ດຽວນີ້ບໍ່ໄດ້ຂີດແລ້ວ ຫວຽດເຂົາບໍ່ເອົາລະບ້ານເຮົາ ເອົາບ້ານອື່ນ. ເຂົາບໍ່ເອົາແລ້ວ. ໂດຍ. ຈັ່ງໃດຈັ່ງວ່າເຂົາບໍ່ເອົາ? ເພາະມັນ ສວນຢາງມັນດິນເຂົາເດ້ ດິນບ້ານເຂົາ. ໂອ້ ເຂົາກໍເອົາໝົດລະ. ຕົກຂອງບ້ານຫຍັງ? ບ້ານກົກໄຮກັບບ້ານກາເຟ ບ້ານຫ້ວຍແລງ. ໂອ້ ທາງເຂົ້າມານີ້ບໍ່? ແມ່ນ. ໂອ້ ຂອງເຂົາໝົດທາງນັ້ນ ບໍ່ແມ່ນຂອງບ້ານເຮົາ. ຖືວ່າບ້ານເຂົາໂອນເອົາຄືນເນາະ. ແມ່ນແຫຼະ. ເຮັດສວນພີ່ນ້ອງ ມີດິນຕອນດຽວເນາະ. ແມ່ນແຫຼະ. ແຕ່ດິນເຮືອນນີ້ດິນນ້ອງເອງຕິ? ດິນເຮືອນນີ້ບໍ່? ໂດຍ. ແມ່ນແຫຼະ. ກະສຳລວມເຮືອນ ວ່າແມ່ນໝົດແທ້ນີ້. ອັນມັນຂອງເຂົາ ອັນນີ້ກະອັນຂອງເຂົາ ເຂົາເຮັດຂອງນີ້ ພວກຫ້ອງການນີ້. ໂອ້ ດິນຫ້ອງການ. ແມ່ນ. ຫ້ອງການກຸ່ມຫ້າ. ຖືວ່າຂໍປູກຜັກເນາະ. ແມ່ນ. ກະບໍ່ ມີດິນ ດິນແຕ່ໜ້ອຍດຽວນີ້ ຢູ່ຫຼັງເຮືອນ ຢູ່ຫຼັງເຮືອນນີ້ກະແມ່ນດິນເຂົາໝົດ ຂອງເຮົາກະມີແຕ່ສ່ຳເຮືອນນີ້ແຫຼະ. ອັນນີ້ກະບໍ່ໄດ້ຖາມ ກຳລັງມາເນາະ ກະຊິຖາມນ້ອງກ່ອນ. ນ້ອງຢູ່ຈັກຄົນໃນເຮືອນ? ຫົກຄົນ. ຫົກຄົນ. ໄດ້ສ້າງຄອບຄົວເນາະ ເຄີຍສ້າງ ສ້າງແລ້ວກະປະ ແຍກທາງ ຫ່າງແລ້ວ. ອໍ ໄດ້ລູກ ລູກຜູ້ໜຶ່ງ. ລູກຜູ້ໜຶ່ງບໍ່? ຈັກເດືອນແລ້ວໄດ້ລູກ? ໄດ້ 9 ເດືອນແລ້ວ. ປະດິດ 9 ເດືອນ. ແຍກທາງກັບຜົວ ແຍກທາງກັນ. ບ່າວມິກຂໍໂທດເດີ ຖາມໄດ້ຕິ? ໄດ້. ໂດຍ. ຈັກເດືອນແລ້ວແຍກທາງກັນ? ພໍດີຊິໄດ້ 2 ເດືອນແລ້ວ. 2 ເດືອນແລ້ວ. ຫ່າງກັນໃໝ່ໆ. ໂອ້ ກະບໍ່ທັນດົນເນາະ. ແມ່ນ. ແລະທາງຜົວນ້ອງນີ້ ເຂົາບໍ່ຕິດຕໍ່ຫາເລີຍບໍ່ ຫຼືວ່າຈັ່ງໃດ? ເຂົາກະຕິດຕໍ່ຢູ່ ບອກໃຫ້ກັບ ຈະໄດ້ກະໃຫ້ກັບ ເພາະວ່າຜົວຫັ້ນຮັບຄວາມທຸກຂອງເຮົາມັນບໍ່ໄດ້. ໃຫ້ນ້ອງຫັ້ນໄປຢູ່ນຳຜົວ. ແມ່ນ. ອໍ ແຕ່ນ້ອງຕັດສິນໃຈບໍ່ຢາກຢູ່. ແມ່ນແຫຼະ. ຫາກຜົວນີ້ບໍ່ຍອມມາຢູ່ບໍ່? ແມ່ນ. ຖ້າຊິມາຢູ່ ຖ້ານ້ອງກັບໄປຫາເຂົາ ເຂົາກະຍັງຮັບເນາະ. ແຕ່ບໍ່ກັບແລ້ວ. ບໍ່ກັບແລ້ວ. ແມ່ນ. ຖືວ່າຕັດໃຈອອກຂາດເລີຍເນາະ. ແມ່ນ. ລູກຜູ້ດຽວຊິຮັບລ້ຽງເລີຍ. ສູ້ຊີວິດຂະໜາດພີ່ນ້ອງ. ໄດ້ຫຍັງກິນມື້ນີ້? ກິນແລ້ວເຂົ້ານ້ຳ? ກິນແລ້ວ ກິນເສັ້ນ. ກິນເສັ້ນ. ແມ່ນ. ໂອ້ ເສັ້ນເຂົ້າປຸ້ນ. ຊື້ເສັ້ນເຂົ້າປຸ້ນ. ເຮັດແນວໃດກິນ? ເຮັດ ຕຳເອົາ. ຕຳເອົາ. ໂອ້ ຕຳເຂົ້າປຸ້ນກິນກັບເຂົ້າ. ໂອ້ ນ້ອງມັກບໍ່? ມັກ. ໂອ້ ໄປທາງສວນຍ່າງເອົາພີ່ນ້ອງເອີຍ. ຄ້ອຍບໍ່ສວນ? ຄ້ອຍ. ທາງລຸ່ມນີ້ຄ້ອຍ. ທາງລຸ່ມຄ້ອຍ. ແມ່ນ. ຄືອັນສວນທາງພີ້ນີ້ພຽງ ທາງພຸ້ນນີ້ຄ້ອຍໝົດ ທາງບ້ານຫ້ວຍແລ. ສ່ວນໜ້ອຍຊິມີຫຍັງພຽງ. ເພາະວ່າທາງຫ້ວຍແລມັນຊິເປັນພູເນາະ. ແມ່ນ. ພູນ້ອຍໆນະ. ເພາະຊ່ວງນັ້ນບ່າວມິກກະເຄີຍເຂົ້າໄປຢູ່ ເຂດຫ້ວຍແລ່ ເຂດບ້ານໂທນໃຫຍ່. ລົງໄປທາງບ້ານໂທນໃຫຍ່ເລີຍບໍ່? ບໍ່ ມັນມີແຍກ ມັນມີຮອດແຍກບ້ານຕິ່ງຮຸ່ງ ບ້ານໂທນໃຫຍ່ ແລ້ວກໍມີແຍກໄປທາງນີ້ເດ້. ທາງຂວານີ້ເຂົ້າໄປໃນ. ຍ່າງເອົາ. ແມ່ນ. ຈັກມື້ລະ? ມື້ດຽວ ສອງມື້? ສອງມື້. ສອງມື້ ຍັງບໍ່ທັນແລ້ວ. ຈັກຄົນທາງ? ມີແຕ່ສອງຄົນກັບແມ່. ໄປກັບແມ່ສອງຄົນ. ໂອ້ ພໍ່ລາວເຈັບ ບໍ່ໄດ້ໄປ. ພໍ່ນ້ອງບໍ່ສະບາຍບໍ່? ຈັກມື້ລະ? ລາວກໍຫາເຈັບສອງສາມມື້ນີ້ແຫຼະ. ກຳລັງຫາຍດີ. ແມ່ນ. ແລ້ວກໍລາວດີ ແລ້ວກໍແມ່ເຖົ້າອີກເຈັບຕໍ່ ແມ່ໃຫຍ່ ແມ່ໃຫຍ່. ປ່ຽນກັນເຈັບເລີຍ. ໂອ້ ມື້ນີ້ກໍໄປສົ່ງຢູ່ໂຮງໝໍທ່າແຕງ. ແມ່ໃຫຍ່ບໍ່? ແມ່ນ. ແຕ່ວ່າແຮງທຸກກໍແຮງຕື່ມເນາະ ຄວາມເຈັບກໍມາ ພີ່ນ້ອງເອີຍ. ບ່າວມິກມາມື້ນີ້ກໍບໍ່ມີຫຍັງ ພີ່ນ້ອງ ກະຊິມີຂອງຝາກ ເປັນເກືອກັບແປ້ງນົວເດີ ເປັນຂອງຝາກທາງບ່າວເຈັບເພິ່ນ. ໂດຍ ແຕ່ວ່າໃຫ້ບ່າວມິກມາມອບໃຫ້ ວ່າບ່າວເຈັບເພິ່ນຍັງຄາ ແຕ່ວ່າຍັງຖ່າຍຄລິບນ້ອງຢູ່ຫັ້ນຢູ່ ເລີຍໃຫ້ບ່າວມິກເຂົ້າມາກ່ອນ ເພາະວ່າຢ້ານມັນຄ່ຳນະ. ໂດຍ ໂອເຄ ນ້ອງກໍຊິເອົາເຄື່ອງໃຫ້ນ້ອງເພິ່ນກ່ອນເນາະ. ໂອເຄເນາະ ເກືອ ແປ້ງນົວ ເປັນງົບ ແບບວ່າຂອງບ່າວເຈັບ ໃຫ້ບ່າວມິກເປັນສະພານບຸນມາມອບໃຫ້ນ້ອງດາເພິ່ນເນາະ ພີ່ນ້ອງເນາະ. ກະເກືອກັບແປ້ງນົວ. ຖືວ່າເປັນອາຫານ ແບບວ່າຊີວິດປະຈຳຄົວ ພີ່ນ້ອງ ຊິມອບໃຫ້ນ້ອງເພິ່ນເລີຍ ພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງ ກະຊິມອບເຄື່ອງໃຫ້ນ້ອງ ຫຼືວ່າຂອງນັ້ນແຫຼະ ເປັນເກືອກັບແປ້ງນົວ ພີ່ນ້ອງເອີຍ. ແຕ່ວ່າເປັນຂອງບ່າວເຈັບເນາະ ທີ່ວ່າໃຫ້ບ່າວມິກມາເປັນສະພານບຸນ ມອບໃຫ້ນ້ອງດາ ຫຼືວ່າຜູ້ທີ່ເປັນແມ່ລູກອ່ອນ ພີ່ນ້ອງເອີຍ ຫຼືວ່າແມ່ຮ້າງນີ້ແຫຼະ ເພິ່ນກະເວົ້າງ່າຍໆ ເອີ້ນແມ່ຮ້າງເລີຍເນາະ. ແມ່ນແຫຼະ. ແຕ່ວ່າເປັນແມ່ຮ້າງເລີຍ ພີ່ນ້ອງເອີຍ. ກະບໍ່ມີຫຍັງ ບ່າວມິກເອງກະບໍ່ທັນໄດ້ມີງົບ ພີ່ນ້ອງເອີຍ. ກະໄປກັບທີມງານ ແຕ່ວ່າບ່າວມິກກໍບໍ່ທັນໄດ້ມີງົບ ເພາະວ່າບໍ່ທັນມີລາຍໄດ້ເນາະ ພີ່ນ້ອງເນາະ. ແຕ່ວ່າຍັງ ຕອນນີ້ຍັງຢູ່ຂັ້ນຕອນເກັບຫຼຽນ ພີ່ນ້ອງເອີຍ ແຕ່ວ່າບໍ່ທັນມີລາຍໄດ້ຄືເຂົາ ທີ່ຈະໄປຫານ້ອງເພິ່ນ ຫຼືວ່າໄປຢ້ຽມໄປຢາມ ກໍບໍ່ທັນມີຂອງຕິດໄມ້ຕິດມືໄປ ພີ່ນ້ອງເອີຍ. ກໍຂໍໂທດຂໍອະໄພ ເພາະວ່າບ່າວມິກກະບໍ່ທັນໄດ້ມີອີ່ສັງເນາະ ພີ່ນ້ອງເນາະ. ກະຊິມອບເກືອກັບແປ້ງນົວໃຫ້ນ້ອງເພິ່ນ ພໍໄດ້ທຳຂອງກິນນີ້ແຫຼະ ຄົວກິນ. ຈະໄດ້ກໍຂອບໃຈບ່າວມິກກັບບ່າວ ບ່າວເຈັບ. ຂໍໃຫ້ເຮັງປັງໆ. ໂດຍ ບໍ່ທັນອາຍ ຍັງອາຍພີ່ນ້ອງ ເພາະວ່າກະບໍ່ຕິເນາະ ກະບ່າວມິກເຄີຍເຫັນຫຼາຍຄົນແບບວ່າຊິບໍ່ທັນລຶ້ງກ້ອງບໍ່ ຍັງອາຍກ້ອງຢູ່ເນາະ. ແມ່ນ. ຍັງອາຍກ້ອງຢູ່ພີ່ນ້ອງເອີຍ. ຊິມາຢ້ຽມມາຢາມນ້ອງເພິ່ນ ຖາມຂ່າວເລັກໆນ້ອຍໆ ພີ່ນ້ອງ. ເພາະວ່າບ່າວມິກກໍເຫັນທີມງານຫັ້ນແຫຼະເຂົ້າມາ ມື້ທີ່ນັ້ນ ມື້ທີ່ບ່າວຕູນເຂົ້າມາກ່ອນ ກັບບ່າວມິກກໍມາ ແຕ່ວ່າບໍ່ໄດ້ເຂົ້າມານຳເພິ່ນ ພຸ້ນ ຖ້າຢູ່ໃນບ້ານພຸ້ນ. ແຕ່ວ່າໃຫ້ບ່າວຕູນເຂົ້າມາກ່ອນ ກັບທີມງານນີ້ແຫຼະ. ມາມື້ນັ້ນກະຫຼາຍຄົນໄດ້ມາມື້ນັ້ນ ມີບ່າວອານົງ ແລ້ວກະບ່າວເຈັບ ບ່າວຕູນ ແລ້ວກະບ່າວເອ ບ່າວຫວັງ ເຂົ້າມາ ກະຫຼາຍຄົນ ແຕ່ວ່າບໍ່ໄດ້ມາຫານ້ອງຫັ້ນນະ. ກະມື້ນີ້ໄດ້ເຂົ້າມາຫານ້ອງ ພີ່ນ້ອງເອີຍ. ຈັກປີລະ ຖາມອາຍຸນີ້? ກຳລັງ 20 ປີ. 20 ປີ. ແຕ່ວ່າສ້າງຄອບຄົວນີ້ຈັກປີ? ຕອນ 18 ປີ. 2 ປີ ຢູ່ນຳກັນນະ? ແມ່ນ. ໂອ້ ນ້ອງໄປຢູ່ໃສ? ເອົາຜົວຄົນທາງໃດ? ອຸດົມໄຊ. ອຸດົມໄຊ. ແມ່ນ. ໄປຢູ່ນຳເຂົາຢູ່ພຸ້ນບໍ່ ຫຼືຈັ່ງໃດ? ແມ່ນແລ້ວ. ເຂົາລະມາແຕ່ງ. ໂອ້ ໄປຢູ່ອຸດົມໄຊພຸ້ນ. ແມ່ນແລ້ວ. ກໍຖືວ່າໄກເຕີບເນາະພີ່ນ້ອງ. ກະຈັ່ງໃດກະມີແຕ່ສູ້ໆເດີ. ໂດຍ. ຢ່າທໍ້ ສູ້ໆເນາະພີ່ນ້ອງ. ກະຊິສ່ຳນີ້ແຫຼະພີ່ນ້ອງເອີຍ ບ່າວມິກກະຊິໄດ້ຂໍຕົວກັບກ່ອນ. ບ່າວຊິກັບກ່ອນເດີ. ໂດຍ ຈັ່ງໃດກໍຂອບໃຈເດີ. ໂດຍ ຈື່ບໍ່ບ່າວ? ຈື່. ຈື່ບໍ່ບັດນີ້? ຈື່. ຖ້າມີໂອກາດໜ້າ ຫຼືວ່າເທດໜ້າ ບາງທີບ່າວມິກກໍຊິໄດ້ເຂົ້າມາຫາອີກເດີ. ໂດຍ. ໂດຍ. ໂອເຄພີ່ນ້ອງ ກະຊິຂໍຕົວລາກ່ອນພີ່ນ້ອງເອີຍ. ຄລິບນີ້ກະ ເພາະວ່າຄວາມຈຳກະຊິເຕັມແລ້ວເນາະພີ່ນ້ອງເນາະ. ກະຂອບອົກຂອບໃຈ ຫຼືວ່າທາງບ່າວເຈັບເພິ່ນທີ່ໄວ້ໃຈ ແລະ ເຊື່ອໃຈບ່າວມິກເປັນສະພານບຸນມາມອບໃຫ້ນ້ອງເພິ່ນເນາະ. ກະຂໍໃຫ້ເຮັງໆປັງໆ ຫຼືວ່າໜ້າທີ່ການງານໃດກະຂໍໃຫ້ລາບລື່ນ ເງິນຄຳໄຫຼມາເທມາ ພີ່ນ້ອງເອີຍ. ແລ້ວກະຂອບອົກຂອບໃຈ FC ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກ ກະຂໍອວຍພອນໃຫ້ຈົ່ງມີແຕ່ສຸຂະພາບແຂງແຮງ ເຮັງໆປັງໆ ບໍ່ວ່າໜ້າທີ່ການງານໃດກະຂໍໃຫ້ລາບລື່ນ ເງິນຄຳໄຫຼມາເທມາ ພີ່ນ້ອງເອີຍ. ກະຄລິບນີ້ບ່າວມິກກະຊິໄດ້ຂໍຕົວລາ ໄວ້ພົບພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ກະຂໍກ່າວຄຳວ່າສະບາຍດີເດີ. ບາຍບາຍເດີ. ບາຍບາຍ. ໂດຍ.